ສະບາຍດີພີ່ນ້ອງ ຍາມແລງໆເດີ ໝົດສຸຂູສຸຄົນເບິ່ງພີ່ນ້ອງ. ເຖົ້າອອໂຕ້ພວກເຮັດສັງ ພວກຂີ້ດື້. ຄອຍເຮັດລູກ ຄອຍຫຍອກນ້ອງ ນ້ອງເຈັບ. ຍັງບໍ່ໄດ້ເຂົ້າເມືອພີ່ນ້ອງເອີຍ ນີ້ກະທຸ່ມກວ່າແລ້ວ ປະມານ 2 ທຸ່ມກວ່າພຸ້ນແຫຼະຈັ່ງຊິເຂົ້າພີ່ນ້ອງ. ເຂົ້າເມືອກະເຮັດນ້ຳຈ້າມຄືເກົ່າພີ່ນ້ອງເອີຍ. ເອົາຊື້ຫົວໃຈມາໄວ້ມື້ເຊົ້ານີ້ ເຮັດໝັກໄວ້ ໄວ້ມາຂາຍແບບນີ້ອີກ. ມື້ອື່ນນີ້ກໍໄປສົ່ງນ້ອງບອນໄປໂຮງຮຽນ ມື້ອື່ນນີ້ ໂອ້ຍ. ມື້ອື່ນໄປແຕ່ເຊົ້າພຸ້ນແຫຼະ. ເອົາ ມື້ອື່ນໄປແຕ່ເຊົ້າເອົາ. ມື້ອື່ນໄປແຕ່ເຊົ້າບໍ່? ຈັກຈັນ. ບາງທີແມ່ເມື່ອຍ ເອົານ້ອງໄວ້ລູກໄວ້. ໂອ້ຍ ຂີ້ດຽດກົ້ນເດ້ ຂີ້ດຽດຕົ້ນເດ້ ຂີ້ດຽດກົ້ນມັນເດ້. ເອົ້າ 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 ເອົ້າ. ຄວາມດື້ ມື້ນີ້ກະຂາຍເຄື່ອງໃຫ້ຄົນຜ່ານໄປຜ່ານມາ. ມື້ນີ້ພີ່ນ້ອງກະໄດ້ຢູ່ພີ່ນ້ອງ ໄດ້ຢູ່ປະມານໝ່ອງບໍ່ຮອດ 100 ບາດເນາະພີ່ນ້ອງເນາະ ຫຼືວ່າໝ່ອງ 100 ບາດນີ້ແຫຼະ. ຂາຍມື້ນີ້ ຂາຍເຄື່ອງມື້ນີ້ໝ່ອງ 100 ຂາຍເຄື່ອງສະເພາະຄົນທີ່ຂີ່ລົດຜ່ານໄປຜ່ານມາ ແລ້ວກະ FC ເພິ່ນອຸດໜູນເນາະ 300 ນະພີ່ນ້ອງ ສຳລັບມື້ນີ້ນະພີ່ນ້ອງເນາະ. ຖືວ່າໄດ້ຂາຍຢູ່ 400 ບາດມື້ນີ້ພີ່ນ້ອງ ຂາຍ. ມື້ວານນີ້ຂາຍໃຫ້ຄົນຜ່ານໄປຜ່ານມາ ມື້ວານນີ້ໄດ້ຢູ່ປະມານ 300 ກວ່າບາດ ມື້ວານ 300 ໝ່ອງນີ້ແຫຼະ. ເບິ່ງລູກຂ້ອຍ ມາຮອດເຮືອນແລ້ວພີ່ນ້ອງເອີຍ. ບາດນີ້ເກັບເຄື່ອງເກັບຂອງເຂົ້າມາແລ້ວ ເກັບເຄື່ອງເກັບຂອງເຂົ້າມາແລ້ວຮຽບຮ້ອຍແລ້ວ. ໂອນກໍເກັບໂຕທີ່ເຮົາຍ່າງມື້ນີ້ເນາະ ເພາະວ່າໂອນກໍຍ່າງແບບວ່າສຳລາໄວ້ຫັ້ນນະ ເອົາມາເຂົ້າຟິດມ້ຽນ ມື້ອື່ນເອົາອອກໄປຍ່າງຂາຍອີກພີ່ນ້ອງເອີຍ. ແລ້ວກໍຊິມາເຮັດນຳຫົວຈອກຫົວໃຈນີ້ແຫຼະຕໍ່ພີ່ນ້ອງ ເຮັດຄືເກົ່າຫັ້ນແຫຼະ ແບບເກົ່າ. ໂອນກໍຢູ່ກັບລູກກັບເຕົ້າຄືເກົ່າພີ່ນ້ອງ ນ້ອງອອໂຕ້ ນ້ອງບອນພີ່ນ້ອງເອີຍ ຢູ່ເປັນໝູ່ແມ່ພີ່ນ້ອງເອີຍ. ລູກຊາຍສອງຄົນ ຊ່ອຍເຮັດເປັນຕອນເປັນຕອນ ມ້ຽນແລ້ວກໍຊິໝັກມ້ຽນເລີຍ ເຮັດໄວ້ເລີຍ. ມື້ອື່ນມາແລ້ວກໍຈຶ່ງຊິສຽບພີ່ນ້ອງເອີຍ ເພາະວ່າເຮົາຊິໝັກໄວ້ ບາງທີຫັ້ນຊິບໍ່ໄດ້ສຽບ ມື້ອື່ນຊິອອກໄປອັນຂາຍຂອງເລີຍຫັ້ນນະ ປະມານນັ້ນ 9 10 ໂມງໃຫ້ໄດ້ອອກໄປ ເພາະວ່າມັນແດດ ຄັນເຮົາອອກໄປປະມານ 11 ໂມງພີ່ນ້ອງເອີຍ ໃຫ້ມັນໄດ້ອອກໄປເນາະພີ່ນ້ອງເນາະ. ແລະຫົວຈອກຫົວໃຈເຮົາກໍຊິບໍ່ຟ້າວສຽບມັນ ເພາະວ່າໂຕທີ່ໂອນເຮັດມື້ນີ້ນະ ສຽບມື້ນີ້ຫັ້ນຍັງຫຼາຍເນາະພີ່ນ້ອງເນາະ ຍັງຫຼາຍ ຍັງຫຼາຍແຮງ. ອອໂຕ້ເຮັດຫຍັງລູກ? ນ້ອງບອນກໍໄປໂຮງຮຽນຄືເກົ່າ. ໂອນນະພີ່ນ້ອງ ມື້ເຊົ້ານີ້ເມື່ອຍແຮງ ນອນແບບບໍ່ຮູ້ເມື່ອຮອດອັນວ່າມັນແຈ້ງ ຈົນເທົ່າອັນນ້ອງບອນມາປຸກ ຈົນສະຫຼັ້ນເອົາວ່າ ສະເຫຼົ່າ ແມ່ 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 ວ່າ ອັນ ເຮົາໄປໂຮງຮຽນໃດ໋ ວ່າ ໄປສົ່ງເຮົາ ວ່າ ວ່າ ເອົາເຂົ້າສຸກລະໜຶ້ງລະໜຶ້ງແລ້ວ ສຸກແລ້ວລູກ ວ່າ ຈົນລູກອັນນະ ເອົາເມື່ອຍແຮງເດ້ມື້ຄືນນີ້ພີ່ນ້ອງ. ໂອນກໍເພື່ອຊິແລ້ວ ຈົນ 12 ໂມງປາຍ ທ່ຽງຄືນກວ່າ ບາດນີ້ ເພື່ອອາບນ້ຳອາບໃນອີກ ບາດນີ້ ອາບນ້ຳອາບໃນ ຕັດຕໍ່ຄລິບ ເຮັດເອົາຄລິບລົງອີກ ພໍດີອັນ 1 ໂມງປາຍ ພໍດີຕີ 1 ກວ່າ ເພື່ອຊິໄດ້ຫຼັບໄດ້ນອນ ໂອນກໍໄດ້. ມື້ນີ້ອີກນີ້ ມື້ນີ້ກໍເຂົ້າມາກໍ 2 ທຸ່ມກວ່ານີ້ ມື້ນີ້ກໍເພື່ອຊອຍ ເພື່ອແລ້ວ ເພື່ອໝັກ ເພື່ອຫຍັງພີ່ນ້ອງເອີຍ. ນີ້ຫົວໃຈມັນເປັນນ້ຳແຂງ ເພາະວ່າໂອນຊື້ມາແຕ່ຕະຫຼາດ ໂອນກະເອົາເຂົ້າຊ່ອງຟີດມ້ຽນພີ່ນ້ອງເອີຍ. ແລ້ວກໍມາລ້າງຫຼາຍໆນ້ຳພີ່ນ້ອງເອີຍ. ລ້າງແລ້ວກໍມາແຊ່ ມັນອ່ອນແລ້ວບັດນີ້ ອ່ອນແລ້ວກໍຊິເຮັດ ແລ້ວບັດນີ້ຊິຫັ່ນຊິຊອຍຄືເກົ່າພີ່ນ້ອງເອີຍ. ຢ່າຟ້າວເບື່ອເດີພີ່ນ້ອງເດີ. ສະບາຍດີພີ່ນ້ອງ ສະບາຍດີອີກຄັ້ງ. ເຮີ້ຍ ລູກລັກໄລ່ເດ້. ລັກໄລ່ເດ້ ລັກໄລ່ເດ້. ປອກຂີງພີ່ນ້ອງ ກໍຄືໝັກແຈ່ວເພ້ຍນີ້ ມື້ອື່ນໄປຊື້ເພ້ຍມາໃສ່ອີກມື້ອື່ນ. ບາງທີກໍຊິບໍ່ໄດ້ເຮັດແລ້ວພີ່ນ້ອງ ເຮັດເປັນແຈ່ວຂີງເອົາ ແຈ່ວຂີງກິນກັບປີ້ງ ອັນນີ້ ແຈ່ວຂີງກັບອັນຫຍັງ ຊອດບໍ. ປ່ຽນອອກ ປ່ຽນອອກຈາກແຈ່ວເພ້ຍມາເຮັດແຈ່ວຂີງ. ຊິບໍ່ໄດ້ເຮັດແລ້ວ ເພາະວ່າມັນບໍ່ເຂົ້າກັນພີ່ນ້ອງ. ວ່ານີ້ກະຄູນ້ອງບອນພີ່ນ້ອງ ຄູທີ່ເຄີຍສອນເພິ່ນຢູ່ຫ້ອງ ປ.1 ຫັ້ນນະ ເພິ່ນອຸດໜູນຊ່ອຍ 50 ພັນ ຂອບອົກຂອບໃຈເພິ່ນຫຼາຍໆ. ເພິ່ນໂທສັ່ງເດີພີ່ນ້ອງເດີ. ຄູອັນເພິ່ນສອນຢູ່ຫ້ອງ ປ.1. ເອົ້າ ເລີຍແມ່ເຫັນຜ້າກັນເປື້ອນເດ້ ເຫັນແມ່ໃສ່ຜ້າກັນເປື້ອນ ກໍເລີຍວ່າ ເອົ້າ ຂາຍເຄື່ອງບໍ່ ຂາຍສັງ ເພິ່ນວ່າ ຂາຍປີ້ງຂາຍຈ້າງນີ້ແຫຼະ. ໂອ້ຍ ມື້ໜ້າຊິອຸດໜູນເດີ ຊິສັ່ງກິນນຳ ເພິ່ນວ່າ. ໂດຍ ຄູບຸນທອງ ສັ່ງຈ້າງສັ່ງກິນ. ໂອ້ຍ ຊິເຮັດກວ່າໂຕ ກະຖືກກັນເລີຍ. ຄົນກັນເລີຍ. ເອີ ຕັ້ງມັກຫົວໃຈ. ເອົາມ້ຽນລູກ ເອົາມ້ຽນ ວ່າເອົາມ້ຽນລູກເດີ. ໜູນ ຂອບໃຈຫຼາຍໆ. ເອົ້າ ເຖົ້າໂຕນີ້ດື້ອີກແລ້ວ ເບິ່ງພີ່ນ້ອງເອີຍ. ດື້ ແຕ່ວ່າກະຂ້ອຍນີ້ກະອຸ່ນເດ້ພີ່ນ້ອງເອີຍ ອຸ່ນນຳລູກພີ່ນ້ອງ. ລູກຢູ່ທາງເໜືອ ອຸ່ນ. ມື້ອື່ນນີ້ອົນກໍມີອໍເດີອີກແລ້ວ ມື້ອື່ນນີ້. ມີອໍເດີ ແລ້ວມື້ອື່ນຂ້ອຍຊິບອກພີ່ນ້ອງ ອໍເດີຈາກພີ່ສາວ. ຊື້ຂະໜົມຖົງໃຫຍ່ຖົງໜຶ່ງ ກິນນຳກັນ ຂະໜົມຖົງໃຫຍ່. ຕອນໃຫຍ່ໄປເລີຍ ຕອນໃຫຍ່ຈຸກໆ ໜາໆ ໄປເລີຍພີ່ນ້ອງ. ເວລາປີ້ງມັນຈຶ່ງບໍ່ແຫ້ວປານໃດນະ. ເວລາປີ້ງກໍແຫ້ວລົງອີກ. ນ້ອງບອນກໍເລີ່ມຮູ້ຈັກຄວາມຫຼາຍແລ້ວພີ່ນ້ອງ ຫາກແຕ່ຕ້ອງບອກພີ່ນ້ອງເອີຍ ຄືວຽກຫັ້ນວຽກນີ້ກໍຄືຕ້ອງບອກ ຢ່າເຮັດລູກ ບໍ່ເຮັດ ໂນ ໂນ. ມາພີ່ນ້ອງ ມາ ມາພີ່ນ້ອງ ແລ້ວ ແລ້ວ ແລ້ວກໍ ພໍກະທຽມໄປຫາເບິ່ງກ່ອນ ເອົາຈັກຫົວໜຶ່ງ ເຮົາຕ້ອງໝັ່ນບອກໝັ່ນໃຊ້ນະ ຄັນ ຕ້ອງດຸເວົ້າ ເພາະວ່າລາວເປັນຄົນຂີ້ລືມ ລາວເປັນຄົນບໍ່ມັກບໍ່ຈື່. ມີບໍ່ລູກ? ໝົດແລ້ວກະທຽມນີ້ເນາະ. ໂອ້ຍ ມື້ອື່ນນີ້ຊື້ກະທຽມອີກແລ້ວ. ຕ້ອງຈົດໄວ້ ມື້ນີ້ໄປຕະຫຼາດຊິຊື້ກະທຽມ ລືມຊະ. ເອີ ເອົາມາ ຊື້ແມ່ຈ້າງ ແມ່ຈ້າງ ໂຕມາແມ່ໂຕ ມາ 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 ມາ. ໂອ້ຍ ໂອ້ຍ ໃຜເວົ້າຂວັນຂ້ອຍເດ້ ຊຸມເຈົ້າເອີຍ ແມ່ນໃຜເວົ້າຂວັນເວົ້າພື້ນຂ້ອຍເດ້ ໃຜເນາະ. ມາລູກມາ ເຂົ້າມາ ມາ. ບໍ່ໃຫ້ຕົວະ ຮະ? ບໍ່ໃຫ້ ເຈັບ. ເອົາ ບໍ່ໃຫ້ ສຽງນ້ອງບໍ່ແມ່ນຫຍັງເດີພີ່ນ້ອງເດີ ອອໂຕ້ພີ່ນ້ອງ ອອໂຕ້ລາວດື້ເນາະ. ເລື່ອງຫຍັງປັ່ນ ຈະເຮັດເປັນ ຈະເຮັດບໍ່ເປັນເຈົ້າ. ເປັນ ເປັນຕົວ ປັ່ນ. ນະ ພໍຝາກຊ່ອງເດີ ໄປແລ້ວເດີພີ່ນ້ອງເດີ ຄລິບໄປເດີ ພໍ້ຄລິບໜ້າພີ່ນ້ອງ ສະບາຍດີພີ່ນ້ອງ ບາຍບາຍ.